ມີແຕ່ເບິ່ງໄປນຳຕົວຈິງຫັ້ນແຫຼະພີ່ນ້ອງ. ຖ້າວ່າຢູ່ບໍ່ໄດ້ຈັ່ງວ່ານັ້ນ ຖ້າວ່າຢູ່ລອດກໍຢູ່ນີ້ເນາະ ຢູ່ນີ້ ຖ້າວ່າຢູ່ບໍ່ລອດກໍເມືອພຸ້ນວ່າຊັ້ນຊະ. ກໍໜ້າຈະລອດຢູ່ ຢູ່ນີ້ ຫາເຊົ້າກິນຄ່ຳໄປວັນໆຫັ້ນແຫຼະ. ແມ່ນ ຮັບຈ້າງກ່ຽວເຂົ້າ ບາດນີ້ຮັບຈ້າງກ່ຽວເຂົ້າເບິດບາດນີ້. ສົມມຸດວ່າເບິດຮັບຈ້າງກ່ຽວເຂົ້າ ບາດນີ້ຊິໄປຫາຫຍັງບາດນີ້? ກໍຫາໄປຕາມຊີວິດເຮົານີ້ແຫຼະ. ຂີ້ສີກໍເລີ່ມຢຸດຍ່ອຍ ມັນບໍ່ໄດ້ຢຸດດອກບັນຫາ. ບັນຫາເຮົານີ້ ບັນຫາຢ້ານແຕ່ເຮົາຂີ້ຄ້ານ. ເອີ ແນວມັນແຫຼ້ວ ເອີ ຂີ້ຄ້ານກໍບໍ່ໄດ້ ຂີ້ຄ້ານລະບໍ່ອຶດເງິນ ແນວມັນແຫຼະ ບໍ່ໄດ້ໃຊ້. ເວົ້າຈັກ 20 ເທື່ອກໍຖືກ 20 ເທື່ອ. ເນາະພີ່ນ້ອງ ສາລະພາບມາຕອນນີ້ກະຢູ່ທີ່ເຮືອນນ້ອງເວີຍຄືເກົ່າພີ່ນ້ອງ. ມື້ນີ້ຕອນແລງ ຊ່ວງແລງໆ ວ່າຊັ້ນຊະ. ສະບາຍດີ ສະບາຍດີ. ເອີ ໄປໃສມາມື້ນີ້? ກ່ຽວເຂົ້າ. ກ່ຽວເຂົ້າບໍ່? ກ່ຽວເຂົ້າໃຜ? ກ່ຽວເຂົ້າ. ຮະ? ຈັກຊື່ໃດບໍ່ຮູ້ຊື່ເຂົາ. ນາແຖວນີ້ບໍ່? ແມ່ນ. ເອີ ນາແຖວໃກ້ໆນີ້ ເພິ່ນໃຫ້ມື້ເທົ່າໃດນະ? ມື້ 130,000. ມື້ 130,000. ໂອ້ ຜູ້ມາແຕ່ໃສນີ້? ໂອ້ ຈິມมี่ມາຫຍັງນະ? ເຕະໄມ້ແລ້ວ. ຢ່າໄປເຕະມັນໄດ໋ ມັນແຮງກັນ ລາວມັນຫັກ ບໍ່ໄດ້ມີໄມ້ແປ້ນໃສ່ເດ້. ມັນໄດ້ຊື້ໝີ່ເນາະ. ໂອ້ ໄປກັນນຳກັນເບິດ 130,000 ເນາະ ຜູ້ນີ້ 260,000. ໂອ້ 120,000. 120,000 ຊະບໍ່? ເອີ ກໍໄດ້ວ່າ 120,000 ເອີ ກໍໄດ້ວ່າ 130,000 ຊະດອກ ທີ່ 240,000 ຄ່າລົດກະຊິໄດ້ແລ້ວນີ້ເນາະ. ແມ່ນ. 300,000 ຕິເນາະ ຄ່າລົດເນາະ. ເທົ່າໃດກໍ ຈະອອກຈາກນີ້ຮອດເຊໂນ 300,000. 300,000. ຮອດບ້ານອີກດີ 120,000 ພໍດີ 400,000. ເອີ ໄດ້ 500,000 ແລ້ວເນາະ. ໄດ້ 500,000 ເລີຍ 500,000 ກະໂຮມໄວ້ເນາະ ອີກປະມານສອງສາມມື້. ແລ້ວລະບໍ່ເຂົ້າລາວ ເຂົ້າເພິ່ນນະ? ມື້ອື່ນກໍໄປອີກ ມື້ອື່ນ ມື້ອື່ນໄປອີກເນາະ. ອໍ ຝົນຕົກກໍພາກັນກ່ຽວເຊີຍບໍ່? ປາຍມັນກໍຈົນໝົດຈ່າຍແລ້ວ. ບໍ່ ເຫຼືອແຕ່ອັນນັ້ນຫັ້ນ. ເຫຼືອເທົ່າໃດເງິນບາດນີ້? ເຫຼືອ 200,000 ກີບ. ເອີ ເອົາໂຮມໄວ້ ໂຮມໄວ້ ພໍດີຖ້າເມືອບ້ານອີກ. ໄດ້ຈັກ 400,000 ກໍຮອດແລ້ວເນາະ. ເອີ 400,000 ກໍຮອດ. 400,000 ບໍ່ຮອດດອກ ຄົນລະ 200,000 ຈ້າ. ເອົາ ຄືວ່າຝົນຕົກເພິ່ນກໍກ່ຽວເຊີຍນະ ເພິ່ນນັ້ນ ຄືວ່າຝົນຕົກບັກແຮງ ນ້ຳຈົນຫົງ. ມື້ນີ້ຝົນຕົກບັກແຮງພີ່ນ້ອງເອີຍເນາະ. ປາດ ກ່ຽວແລ້ວ ເພາະວ່າປະໄວ້ມັນກໍຊິລົມຊື່ໆ ເນາະ ຄືເກົ່າແຫຼະ. ຈັກມື້ໃດມັນຈັ່ງຊິເຊົາຕົກ? ກໍບໍ່ດົນດອກ ເບິ່ງມັນກໍຕົກຄືບໍ່ແຮງດອກ ຕົກໜ້ອຍດຽວນະ ມັນບໍ່ພໍເກີດງອກດອກ. ກ່ຽວໄວ້ຊື່ໆ ແລ້ວກໍບາດແລ້ວກໍໄວ້ແຕ່ແດດມັນແຫ້ງກໍກູ້. ແມ່ນໆ ຄືຝົນຕົກນະ ເຂົາວ່າມັນແຊ່ນ້ຳແລ້ວມັນເກີດງອກ ຖ້າບໍ່ແຊ່ນະບໍ່ເປັນຫຍັງ ເຮົາຕາກເຮົາປີ້ນເດ້. ເອົາໄວ້ເທິງຫັ້ນແຫຼະ. ໄວ້ເທິງ ໄຮ່ນາມີນ້ຳຢູ່ບໍ່ລະ? ບໍ່ມີ. ບໍ່ມີບໍ່? ເອີ ບໍ່ມີ ໃຄແນ່ບໍ່ມີ ວ່າພໍໄດ້ອັນນັ້ນແດ່. ເປັນຈັ່ງໃດ ເຂົ້າຍັງຢູ່ບໍ່? ເຂົ້າສານ ຍັງ. ຍັງຢູ່ເນາະ ຍັງບໍ່ເບິດ ພໍດີແຫຼະ ເພື່ອອັນຫາເງິນແລ້ວ ພໍດີເອົາໄປເລີຍ ພໍດີເບິດ. ຍັງກິນຢູ່ດອກ ດຳເດືອນໜຶ່ງ. ເອີ ບ່າວບົວເອົາມາໃຫ້ບໍ່? ເອົາເຂົ້າແຕ່ພຸ້ນອີກມາອີກຈັກໜ້ອຍ. ເອີ ບ່າວບົວເອົາມາໃຫ້ບໍ່? ເບິ່ງນຳກັນນີ້ແຫຼະ ຈັກຊິໄດ້ເອົາມາ ຈັກຊິບໍ່ໄດ້ເອົາມາ. ຊິເອົາມາແຕ່ວ່າຍັງເອົາມາບໍ່ໄດ້. ເອີ ບໍ່ເອົາມາກໍໄດ້ ເພາະວ່າມັນຍາກ ຍາກ ຍາກນຳທາງ. ຊື້ເອົາບໍ່? ຊິເຮັດໃດ? ຊື້ເອົາ ມາຊື້ເອົາຢູ່ພີ້ເອົາເນາະ. ແມ່ນ ເອົາເງິນເອົາຊະ ສົມມຸດວ່າເມືອຮັບຈ້າງພຸ້ນ ຮັບຈ້າງເອົາອັນເງິນ. ແມ່ນ ບໍ່ເອົາເຂົ້າກໍຢ່າ ມັນໜັກ ມັນມາຍາກ ວ່າງ່າຍ ແຕ່ຄົນຍັງອັນພໍແຮງລະ ເຄີຍນະ ນັ່ງໂດຍສານນັ້ນອຶດອັດເດ້. ຈັກຄົນພຽງພະຍາ ໂອ້ຍ ມຸດມັດ ຫຼືຕອນນັ້ນ ມີລົດເຂົ້າບ້ານເຮົານີ້ ຂ້ອຍກໍບໍ່ໄດ້ຢ້ານນະ. ແມ່ນໆ ມັນບໍ່ມີລົດເຂົ້າບ້ານເຮົານີ້ຕິ ຂະໜາດແຕ່ໂຕຄົນຊື່ໆກໍພໍແຮງແລ້ວ ຍັງຍາກ ຖ້າຜູ້ມາຮັບກໍ ຍັງພາກັນຍ່າງເອົາ. ແມ່ນໆ ຖ້າບໍ່ຈຳເປັນອີ່ຫຼີລໍນີ້ ກະທາງໄກຈັ່ງໄດ້ຂີ່ລົດໂດຍສານ ທາງໃກ້ໆ ໂອ້ ຂີ່ລົດຈັກໄປສະດວກກວ່າ. ເພາະວ່າບໍ່ມີເຂົ້າກິນອີ່ຫຼີລໍ ຢູ່ພີ້ກໍໄປຢູ່ພຸ້ນ. ເອີ ແມ່ນ ໆ ກໍວ່າເປັນຈັ່ງຊັ້ນແຫຼະ ກໍວ່າມີແຕ່ເບິ່ງໄປນຳຕົວຈິງຫັ້ນແຫຼະພີ່ນ້ອງ. ຖ້າວ່າຢູ່ບໍ່ໄດ້ຈັ່ງວ່ານັ້ນ ຖ້າວ່າຢູ່ລອດກໍຢູ່ນີ້ເນາະ ຢູ່ນີ້ ຖ້າວ່າຢູ່ບໍ່ລອດກໍເມືອພຸ້ນວ່າຊັ້ນຊະ. ກໍໜ້າຈະລອດຢູ່ ຢູ່ນີ້ ຫາເຊົ້າກິນຄ່ຳໄປວັນໆຫັ້ນແຫຼະ. ແມ່ນ ຮັບຈ້າງກ່ຽວເຂົ້າ ບາດນີ້ຮັບຈ້າງກ່ຽວເຂົ້າເບິດບາດນີ້. ສົມມຸດວ່າເບິດຮັບຈ້າງກ່ຽວເຂົ້າ ບາດນີ້ຊິໄປຫາຫຍັງບາດນີ້? ກໍຫາໄປຕາມຊີວິດເຮົານີ້ແຫຼະ. ຂີ້ສີກໍເລີ່ມຢຸດຍ່ອຍ ມັນບໍ່ໄດ້ອຶດດອກບັນຫາ. ບັນຫາເຮົານີ້ ບັນຫາຢ້ານແຕ່ເຮົາຂີ້ຄ້ານ. ເອີ ແນວມັນແຫຼ້ວ ເອີ ຂີ້ຄ້ານກໍບໍ່ໄດ້ ຂີ້ຄ້ານລະບໍ່ອຶດເງິນ ແນວມັນແຫຼະ ບໍ່ໄດ້ໃຊ້. ເວົ້າຈັກ 20 ເທື່ອກໍຖືກ 20 ເທື່ອ. ຖືກຕ້ອງແລ້ວ ເວົ້າມານີ້ ຢູ່ໃສຄືກັນນະ ຄັນຂີ້ຄ້ານແລ້ວກໍບໍ່ໄດ້ກິນ. ຂີ້ຄ້ານແລ້ວຢູ່ໃສກໍບໍ່ໄດ້ກິນ. ແນວມັນແຫຼະ. ເຜົາ ວ່າເຜົາຖ່ານກໍພໍໄດ້ຂາຍ. ພາຍຸມັນລົມລ່ອງ ກໍລົມຂຶ້ນ ອັນຕະລາຍເລີຍ ລົມຂຶ້ນ ມັນຄວັນເຈົ້າຂອງ ນອນກໍບໍ່ຫຼັບ ມັນລົມລົງພຸ້ນລະໃຄແນ່ ຈູດໄດ້. ຟືນກະຫາເລັມເອົາ. ປາທູໄປຕອກຊື້ໝີ່. ແມ່ນແລ້ວ. ຂ້ອຍຄັນຢາກເລາະນະເຮີ ຂ້ອຍກໍເມື່ອຍພວກຂ້ອຍແຫຼະ. ຊື້ແນວອື່ນບໍ່ໄດ້ບໍ່? ລ້ານໜຶ່ງສອງລ້ານ ແລ້ວບໍ່ມີ ແລ້ວຂ້ອຍເມື່ອໂລດໄດ໋. ເອົ້າ ບໍ່ມີຄົນຂາຍຂອງກິນນະມື້ນີ້ ເປັນໃດ? ມັນມີແຕ່ປີ້ງໄກ່ຫັ້ນແຫຼະ. ມີແຕ່ປີ້ງໄກ່ເນາະ. ປີ້ງໄກ່ກໍເອົາ ນ້ອງກໍໄປຊື້ໝີ່. ບໍ່ ເວົ້າອີ່ຫຼີໄດ໋. ມັນອີ່ມກວ່າ. ປີ້ງໄກ່ກໍມັນອັນນັ້ນແນ່ນະ ປີ້ງໄກ່ພັນແນ່ນະ. ໄກ່ພັນກໍກິນແລ້ວກໍມັນຈັ່ງເປັນແນວໃດ ໄກ່ພັນ? ມັນກໍບໍ່ພໍແຊບ ມື້ກີ້ນີ້ທຳກິນປີ້ງໄກ່ຄືກັນ. ມື້ໃດກໍປີ້ງໄກ່ ມື້ໃດກໍປີ້ງໄກ່. ເຫັນບໍ່ ຂ້ອຍຈະໄປກິນເຂົ້າຢູ່ເຮືອນແມ່ນ້ອງແມ່ນາ. ກໍຢ່ານະ ກິນນອນ ບໍ່ໄດ້ກິນເຮັດວຽກ. ກິນໝີ່ໄປແຫຼະ. ມື້ອື່ນຄັນວ່າເມຍເມື່ອຍກໍມີແຕ່ໃຫ້ຢູ່ເຮືອນ ຊິໄດ້ໄປຄົນດຽວ. ແຕ່ວ່າຝົນຕົກ ເປັນໄດ້ ອັນທາງອັນສາວໃຈເມື່ອຍບໍ່ ຫຼືບໍ່ເມື່ອຍ ຫຼືແນວໃດ? ເມື່ອຍແຕ່ທຳອິດແຫຼະ. ເມື່ອຍແຕ່ທຳອິດ. ເອົາ ນ້ອງເບີຊິໄປມື້ອື່ນ ຊິໄປນຳບໍ່ ຫຼືວ່າຊິຢູ່ເຮືອນ? ຄັນບໍ່ເມື່ອຍກໍໄດ້ໄປຕໍ່. ຄັນບໍ່ເມື່ອຍໄປຕໍ່. ຄັນເມື່ອຍກໍໃຫ້ເພິ່ນພັກຢູ່. ຄືນ້ອງເບີເພິ່ນນັ້ນ ແບບວ່າເຄີຍຢູ່ປ່າຢູ່ດົງມາແລ້ວເນາະພີ່ນ້ອງ. ສ່ຳນີ້ຄືວ່າເຄີຍທຸກມາແລ້ວ ເຄີຍທຸກວ່າຊັ້ນຊະ. ສະບາຍ. ນອນ ກໍຢ້ານແຕ່ເຂົາບໍ່ມີຜູ້ຈ້າງຫັ້ນນະ. ມີຜູ້ຈ້າງແລ້ວຂ້ອຍບໍ່ໄດ້ຢ້ານ. ກ່ຽວກາງຄືນກໍໄດ້. ກາງຄືນກໍໄດ້. ໄຕ່ໄປໂຄ້ງກ່ຽວໂລດ. ເອົ້າ ໂອທີ. ຄັນເວົ້າເລື່ອງຄົນນີ້ ຂ້ອຍມັກເຂົາຈ້າງເໝົາແບບເປັນຖົງເລີຍ ຫາຂ້ອຍຄົນຄົນດຽວ ຂ້ອຍມັກ. ຈ້າງເປັນຖົງເລີຍ ມັນແລ້ວຊະເນາະ. ແມ່ນ ຈ້າງຍົກບາດດຽວເລີຍ ເທົ່າໃດເທົ່າໃດຫັ້ນນະ. ມັນຈັ່ງມັນ ຄັນກ່ຽວນີ້ກໍຫັ້ນ ເຂົາບໍ່ໃຊ້ເວລາ ເຂົາຈ້າງໝົດເປັນຖົງເລີຍແຮງດີ. ຈ້າງຄົນດຽວເລີຍນະ ຊິກ່ຽວໃຫ້ເບິ່ງ. ເບິ່ງ ແຕ່ກໍໃຊ້ເວລາ. ໃຊ້ເວລາ. ຫ້ວຍ ກ່ຽວແລ້ວແນວໃດມັນຊິແລ້ວ ກໍກ່ຽວໄປເລື້ອຍໆແຫຼະ. ເຂົາເອີ້ນວ່າເຮັດງານເໝົາ. ຮັບເໝົາ ງານຮັບເໝົາ. ບໍ່ແມ່ນເຮົາເຮັດງານແບບວ່າບໍ່ໄດ້ຮັບເໝົາ. ແຕ່ກີ້ຊິນັບໄປສັ່ງເຂົາປານຄະນາ ເບິ່ງໜ້າລາວຢູ່ໜ້າໂຄກພຸ້ນນັ້ນ ເຫັນໃຜເຫັນກໍຢ້ານເນາະ. ປານຄະນາມັນແດດເດ້ ສອງສາມສອບ ສີ່ຫ້າສອບ. ຍາມນັ້ນມັນແດດ ຍາມນະ ຍາມນີ້ຍັງວ່າມັນເຢັນ ອາກາດເຢັນ. ໂອ້ຍ ຍາມຫັ້ນແຫຼະ ຍາມເດືອນ 4 ເດືອນ 5 ກໍປານບໍ່ໄດ້ຢຸດ. ກໍຖືວ່າຍັງລອດມາໄດ້ເນາະ. ຍັງລອດມາໄດ້. ຖືວ່າສຸດຍອດແລ້ວ. ຕັ້ງແຕ່ເຂົາເລີ່ມຕົ້ນຕັ້ງຖຽງນາ ເຂົາບໍ່ໄດ້ມີໄຮ່ນາພໍໃຫ້ ເຮົານີ້ແຫຼະຊາວກ່ອນ. ຊາວໃຫ້ເຂົາ ແຕ່ຂ້ອຍກໍໃຫຍ່ນຳເຂົາຫັ້ນແຫຼະ. ບໍ່ວ່າແຕ່ເອື້ອຍ ບໍ່ວ່າແຕ່ນ້ອງ ໃຫຍ່ນຳເຂົາ ບໍ່ໄດ້ປະໝາດເຂົາດອກ. ແມ່ນ. ອັນນັ້ນແຫຼະ ອາໄສເຮົາ ອາໄສເພິ່ນ. ປະຕິເສດບໍ່ໄດ້ ບັດນີ້ເຂົາໄປອັນນະ ໄປເວົ້າໃຫ້ໄປຊ່ອຍກໍຈຳເປັນ. ແມ່ນ. ຈຳເປັນໄດ້ໄປ. ຂະໜາດອ້າຍບົວຂ້ອຍຍັງຕັດອອກ. ເພາະວ່າມື້ອື່ນມື້ຮືພຸ້ນແຫຼະ ຖ້າເບິ່ງໃຫ້ມັນແລ້ວເຂົາກໍ ອັນນີ້ມາຫາບໍ່? ເຂົາເຈົ້າມາຫາບໍ່ ຫຼືແນວໃດ? ເຂົາເຈົ້າມາຫາກ່ອນ. ເຂົາມາຫາກ່ອນ. ເຂົາມາຫາຕາມຫຼັງ. ໂອ້ ກໍຕ້ອງໄປແບບໄປຕາມຄິວວ່າຊັ້ນຊະ. ໄລ່ກັນມາເນາະ ຜູ້ນີ້ມາກ່ອນ ຜູ້ນີ້ກໍມາ. ໄລ່ກັນມາ. ນີ້ກໍໂທບອກວ່າຊິອອກບໍ່ ເພາະວ່າມັນຍັງຄາຢູ່ຕອນນີ້. ກະເທີນຮັບປາກທາງນີ້ແຫຼະເນາະ. ກະເທີນຮັບປາກແລ້ວຕ້ອງໄດ້ໄປເດ້. ຕ້ອງໄດ້ໄປ. ເຂົາບໍ່ໄປນີ້ ໂອ້ ຜິດເດ້. ເພາະວ່າເຮົາກໍເຄີຍອາໄສໃຫຍ່ນະແຮະນະ. ໂອ້ ຄົນທີ່ບໍ່ເຄີຍກ່ຽວນີ້ກໍເຄີຍປານຄະນາບໍ່? ເຄີຍປານຄະນາຕະຫຼອດແຕ່ລະປີ. ຄົນເຄີຍໃຫຍ່ຢູ່ໃນຫັ້ນວ່າຊັ້ນຊະ. ເອົ້າ ເຄີຍຢູ່ປະຈຳນຳເຂົາ. ປະຈຳບໍ່ໄດ້. ເຄີຍໃຊ້ຊີວິດຢູ່ຫັ້ນ ເວົ້າງ່າຍໆ ຄືໃຫຍ່ຢູ່. ຄັນຕົກເດືອນ 6 ແລ້ວ ຕັ້ງແຕ່ເດືອນ 6 ຈົນເທົ່າເດືອນ 12 ເດືອນ 1 ເດືອນ 2 ເດືອນ 3 ຈັ່ງໄດ້ເມືອ. ບໍ່ໄດ້ຢູ່ເຮືອນ ຢູ່ພຸ້ນຕະຫຼອດ. ແມ່ນລະ. ຫາກິນຢູ່ພຸ້ນແຫຼະ ສ່ຳເພື່ອນເອງຢູ່ພຸ້ນ. ໂອ້ ຢາກຫຍັງກໍຫາກິນ. ກ່ຽວນຳລາວກໍມື້ນີ້ກໍແລ້ວໄດ້ນານີ້ນະ. ໂອ້ ລະມີຈັກຖົງ? ລະມີຈັກຖົງນ້ອງເບີຍ? ຫ້ວຍ ຢູ່ໜ້າໂຄກເພິ່ນເຮັດບໍ່ໝົດດອກ ມັນກວ້າງອີ່ຫຼີເນາະ. ດິນກໍດິນພຽງ ສ່ຳກະດຸດ ເປັນທາງງົວໄປແຫຼະ. ຢູ່ພີ້ກໍໄດ້ຢູ່ປະມານ 100 ໜຶ່ງ. ໂອ້ 70-84. ໂທ້ ກິນບໍ່ເບິດຄອບຄົວເນາະ. ນາກໍບໍ່ໄດ້ຫຼາຍ 20 ປາຍໄຮ່. ໂອ້ ມັນງາມວ່າຊັ້ນຊະ. ນາງາມ ເຂົາດຸດເນາະ. ເຂົາຈະບໍ່ເຮັດນຳຂີ້ດິນ. ເຂົາດຸດບໍ່? ເຂົາປັບບໍ່? ເຂົາດຸດ ອີກຢ່າງກໍປານຄັນນາໄດ້ຫັ້ນນະ ເພາະວ່າເຂົາປານໃຫ້ລາວແບບ ນ້ຳບໍ່ໄດ້ມີບົກເລີຍນະ. ປານຄັນນາໃຫຍ່ ເປັນຄັນນາໃຫຍ່ວ່າຊັ້ນຊະເນາະ. ໃຫຍ່ຫັ້ນແຫຼະ ຕີນມັນ ນີ້ ຄືລົດດຸດໆນີ້ຍັງບໍ່ຄັກເທົ່າເຮົາປານ. ລາວຈ້າງຄົນອື່ນຫາກເຂົາເຮັດກິໂລ ລາວວ່າ ໂອ້ຍ ບໍ່ໄຫວ. ຈ້າງດຸດຮະ. ຈ້າງປານນັ້ນເດ້ ຈ້າງປານຄະນາ. ລາວວ່າບໍ່ໄຫວ ບໍ່ໝັ້ນໃຈຖ້າເຈົ້າເຮັດດອກ. ຖ້າຊິເຈົ້າເຮັດນະ ໝັ້ນໃຈ ບໍ່ເບິ່ງກໍງາມ. ມັນໃຫຍ່ເນາະ. ດຸດແລ້ວມັນລົງ ດຸດມັນເຈື່ອນໄດ໋ນ້ອງເບີຍ ມັນເຈື່ອນໄປເລື້ອຍໆ ໃຫຍ່ແລ້ວມັນຝົນຕົກມັນເຈື່ອນລົງ. ປີກາຍນີ້ເດ້ ປີຊືນນີ້ເຮົາຂຸດອັນນ່າ ຕໍ່ຄັນເຂົາດຸດອັນນ່າ ຂຸດຖິ້ມ. ຂຸດຖິ້ມລະປານໃໝ່ ມັນຂາດພີ້ພຽງນະ ພີ້ ເອົາ ເຈົ້າເຮັດ ເອົາ. ເອົ້າ ປັບບໍ່ຖືກທີ່ມັນເດ້ ບໍ່ມີ ມັນບໍ່ມີບ່ອນລົງ. ຂ້ອຍປານພັດບໍ່ຂາດ ບັດນີ້ພໍປານພັດຂາດຕື່ມອີກ. ລາວກໍບອກຂ້ອຍອີກວ່າ ເຈົ້າເອົາໄປປານນີ້ເດີ ບັດແລ້ວຂ້ອຍຊິເອົາ ເຈົ້າເອົາໄປປານນີ້. ນີ້ສິ່ງທີ່ວ່າເຮັດ ທີ່ວ່າຄຳເຮັດຕົວໃດມັນດີແລ້ວກໍນຳຫາ. ຄັນເຮົາວ່າງາມລະງາມ ລະໝູ່ກໍຄືງາມ. ແມ່ນ. ຄັນເຮົາເອົາບໍ່ຢາກຄັກປານໃດໃນໃຈຫາ ໃຜກໍບໍ່ຄັກຄືກັນ. ແນວໃດເຮົາເຮັດ ເຂົາກໍຢາກໄດ້ດີ ເຮົາກໍຢາກໄດ້ເງິນແມ່ນລະວະ. ມັນກໍຕ້ອງເຮັດສົມດຸນກັນ. ອີກຢ່າງເຮົາກໍບໍ່ໄດ້ຫວັງວ່າຢ້ານເຂົາໄດ້ລື່ນຈັ່ງຊັ້ນຈັ່ງຊີ້ ແບບວ່າເຂົາໄດ້ກໍດີ. ບາງຄົນຫັ້ນຊິເອົາແຕ່ເງິນຊື່ໆ ເຂົາຢ້ານໄດ້ລື່ນກໍຫຼາຍເຕີບ. ໂອ້ຍ ບໍ່ຕ້ອງເອົາ ບໍ່ຕ້ອງຫວັງດອກນະ ບໍ່ແລ້ວເຂົາຈ້າງເທື່ອດຽວນັ້ນແຫຼະ ໄດ້ແຕ່ເງິນເທື່ອດຽວ. ເຮົາກໍອາໄສຫຼາຍເທື່ອ ເວລາບໍ່ມີແລ່ນໃສ່ເຂົາ. ແມ່ນ ອາໄສທີ່ວ່າເຮົາບໍ່ມີ ເຮົາຂາດເຮົາເຂີນ ເຮັດໃຫ້ເຂົາດີ ເຂົາກໍຫາ. ບໍ່ມີເຂົ້ານີ້ ຂ້ອຍໄປຍາມໃດເຂົາກໍໃຫ້. ບໍ່ເວົ້າເລື່ອງເງິນອີກ ຂ້ອຍບໍ່ປະໝາດເຂົາດອກ ວ່າຕິແຕ່ໄປຫາເຂົາ ບໍ່ວ່າແຕ່ເຂົ້າສານ ບໍ່ວ່າແຕ່ເຂົ້າເປືອກເຂົາໃຫ້. ຄຳເຮັດຢູ່ນຳ ບໍ່ຕາຍດອກ ເພິ່ນດີ ສ່ຳເພື່ອນເອງ. ຄຳເຮັດນຳເພິ່ນດີກະ ເພິ່ນກະບໍ່ຖິ້ມ. ເພິ່ນແພງ. ແມ່ນ ເພິ່ນແພງພ້ອມກັບເຮັດນຳເພິ່ນດີ. ເຫັນເພິ່ນຫຍອກຄືມື້ກີ້ນີ້ ເມຍຂ້ອຍພັດບໍ່ເຂົ້າໃຈ ບັດນີ້ເກືອບຜິດກັນນະຫັ້ນນະ. ເອົາແລ້ວ ລາວຫຍອກ ລາວພັດຄົນມັກຫຍອກ ບັດນີ້ລາວຫຍອກເປັນຂະໜາດໃດ. ເຮົາພັດເຄີຍໄດ້ຍິນພາສາລາວແລ້ວ ບໍ່ເປັນຫຍັງ ບັດນີ້ຂ້ອຍພັດອົດ. ທາງເມຍຈົນຢາກເອົາກຽວເຈາະຫົວກ່ອນແລ້ວ. ທາງຜູ້ນີ້ເຂົາບໍ່ເຄີຍໄດ້ຍິນ ບາດນີ້ ຫ້ວຍ ຢາກຫາຍແລ້ວ. ໄປງອກງອກງອກແລ້ວ ໜ້າບູດໝົດມື້ ເອົາໄປວ່າ ໄປກ່ຽວຢູ່ແຈໝູ່. ຫຍອກແນວໃດອັນ ຈັກແຫຼະ ຈັກລາວເວົ້າແນວໃດແດ່ ຫຼາຍຢ່າງ. ເວົ້າວ່າຂ້ອຍເປັນຈັ່ງຊີ້ຈັ່ງຊັ້ນ ຫຼາຍຢ່າງແດ່ ລາວເວົ້າໃສ່ຫັ້ນ. ຜູ້ນີ້ພັດຮ້າຍຕິບັດນີ້. ເຮັດໜ້າບູດໃສ່ ຂ້ອຍຖາມ ເຮີ້ຍ ເຈົ້າເປັນຫຍັງ ເຈົ້າຄືໜ້າບູດໝົດມື້ ແນວໃດກໍຜິດອີກແລ້ວ ທາງນີ້ຕອບກະ ເມື່ອຍເດ້ ເພິ່ນຍັງຫາຍ ເມື່ອຍກ່ຽວເຂົ້າເດ້. ເມື່ອຍກ່ຽວເຂົ້າ ແຕ່ຂ້ອຍກໍບໍ່ຖືສາເນາະ ຢາ ໃຊ່ ແຕ່ມັນບໍ່ແດດ ບໍ່ແດດແດ່ພໍແຮງ. ແມ່ນ ບໍ່ແດດ ມັນແຕ່ຝົນ ຝົນຕົກອີກ ບໍ່ແດດແນ່ນອນ. ຂ້ອຍແຮງມ່ວນຊ້ຳມື້ເວັນນີ້ ມັນແນວໃດ ຈະບໍ່ຢາກເລີກພຸ້ນແຫຼະ ຕິແຕ່ຕາເວັນຄ່ຳກໍຮອດ. ແຮງມ່ວນຕື່ມອີກ. ບັດເລີກມາພຸ້ນມັນເມື່ອຍ. ແມ່ນ ຕອນເຮັດວຽກນີ້ ຫ້ວຍ ເຮັດແນວໃດກໍຄືມ່ວນ ມ່ວນໄປເລື້ອຍໆ. ກ່ຽວເຂົ້າແຮງກະຕິກແຮງບໍ່ມ່ວນ. ເສຍດາຍແຕ່ວ່າໂທລະສັບເປີດເພງຈັ່ງນັ້ນ ມັນມອດ ມັນມອດເອງມັນ ມັນກົດເອງມັນອີກໃນຖົງ ມັນໂທເອງມັນອີກ. ເອົາແລ້ວ ໂທຫາບໍ່ບົວ ໂທລະສັບ ມັນກົດເອງມັນ ໂທເອງມັນ ຈັກມັນເຂົ້າແນວໃດບໍ່ຮູ້. ບໍ່ໄດ້ລັອກມັນບໍ່? ລັອກຫັ້ນແຫຼະ ດັງປືດປືດຢູ່ ເອົາແຫຼະ ເພາະມັນໂທເອງມັນໄດ໋ນີ້. ເຕີມເນັດ 100,000 ໂທຟຣີບໍ່ໄດ້ເນາະ. ບໍ່ຄື 200,000 ໂທຟຣີ 500 ຊົ່ວໂມງ. ເຕີມເປັນຈັກມື້? ເປັນເດືອນ. ເຕີມເປັນເດືອນ ເດືອນເທົ່າໃດນະ? ເດືອນລະແສນ ເດືອນລະ 70. ໂຕ 70 ໂຕ 95 ໄປເຕີມໂຕ 50. ໝື່ນໄປຕໍ່ ໂຕ 200,000 ຫັ້ນແຮງຄັກ ປ່ອຍສັນຍານນີ້ ໂປ້ ສັດຈອດຈອດ. ຂ້ອຍເຕີມເລີຍເດ້ເທື່ອໜຶ່ງ ຊ່ວງຂ້ອຍອັນນ່າ ຖ່າຍຄລິບຫາລົງຈົນບໍ່ບົວຍອມ ເອົາລົງແປັບດຽວແລ້ວແຫຼະ. ເພິ່ນລະຕອນອັນນ່າເຕີມໂຕ 60 ຊື້ບັດມາເຕີມລະສະໝັກເອງ. ຂ້ອຍລະເຕີມ 200,000 ຫ້ວຍ ປ່ອຍບໍ່ໄດ້ກໍຈອດຈອດໄປແຫຼະ. ມັນແຮງ ມັນແຮງ. ໂທຈັກເທົ່າໃດມື້ກໍ ຂ້ອຍໂທເຈັດແປດມື້ ເພິ່ນວ່າຈະໝົດ ຊ້ຳຊິຄຸຍໂທ. ຄັນເຈົ້າບໍ່ໂທມັນກໍໝົດຢູ່ດີ ໂທໄປເລື້ອຍໆ. ໂທກໍໝົດ ໂທກໍໝົດ. ຢ່າແລ້ວ ບັດນີ້ຄືຊິບໍ່ໄດ້ໂທແລ້ວ ຢາກໂທກໍເວົ້າກັນໂລດບັດນີ້ ເວົ້າແລ້ວກໍຢູ່ຕໍ່ໜ້າໂລດ ໂທ ຫຼືວ່າຊິໂທບໍ່? ໂທທາງເບີຫັ້ນນະ ໂທຫຼິ້ນນຳໝູ່ຊື່ໆ. ບໍ່ໄດ້ຫວັງວ່າຊິໂທຫາຄົນອື່ນນະ ບໍ່ຫວັງເລີຍ. ຄືແຕ່ກີ້ຂ້ອຍເຕີມເນັດ ບໍ່ເຕີມເນັດ ຂ້ອຍກໍບໍ່ໄດ້ໄປສູ້ໂທຫາເພິ່ນເດ້. ອີກຢ່າງຫາຂ້ອຍປິດເນັດ ມີແຕ່ເພິ່ນເຕີມບັດໃຫ້. ເພິ່ນວ່າບັດເຕີມເງິນຂ້ອຍໝົດ. ໂອ້ ເຕີມໃຫ້ຕະຫຼອດ ບໍ່ໄດ້ປະໝາດນະ. ຕະກີ້ລາວກໍເຕີມໃຫ້ເນາະ. ເຕີມບັດໃຫ້. ແຕ່ຂ້ອຍບໍ່ມັກຢ່າງດຽວ ບໍ່ມັກເພິ່ນລັກໄປຫຼິ້ນ. ນັ້ນແຫຼະ ໄປຫຼິ້ນໃສນະ ໄປຍາມໃດລະຕົວະເຮົາຕະຫຼອດ. ບາງເທື່ອວ່າຂ້ອຍຊາກແບັດບໍ່ເຂົ້າເດີ ຂ້ອຍຊາກປານໃດແຮ່ງລົດລົງແບັດຂ້ອຍ. ແຕ່ໃຄວ່າຂ້ອຍຮູ້ຈັກແນ່ຄົນທາງ. ໂອ້ ຖືກຕົວະຄືກັນເນາະເຈົ້າກໍ ວ່າຊິຕົວະເຂົາຕົວະ ຖືກຕົວະຄືກັນ. ຖືກຕົວະຄືກັນ ແຕ່ໃຄຂ້ອຍສະໝອງຂ້ອຍເລິກແນ່. ຂ້ອຍກໍ ບອກໃຫ້ ຮູ້ທັນ ຮູ້ທັນວ່າຊັ້ນຊະ. ທັນດອກ ຂ້ອຍກໍບອກໃຫ້ເຂົາເບິ່ງໃຫ້ເນາະ. ຈ້າງເຂົາແລ້ວກໍນັ່ງອີກຄົນ 5 ນາທີ ກໍຈັບກ້ອງມາໃສ່ຕໍ່ໜ້າໂລດ. ໂອ້ ມີສາຍຊ້ຳເນາະ ມີສາຍສືບ ບໍ່ທຳມະດາແລ້ວຊະ. ແຜນຊ້ອນແຜນ. ເພິ່ນຈົນຍອມ ຂ້ອຍຕັດຍາມໃດກໍປັບໆເດ້ ບໍ່ເຄີຍຕົວະເພິ່ນອີກ. ຈົນຍອມເອົາຊື່ ໆ. ແຕ່ບໍ່ໄປໃສ ຢູ່ແຕ່ໃນເຮືອນ. ຖືກຂັງບັດເນາະ. ໄປໃສກໍບໍ່ໄດ້ເດ້. ເອົາແຕ່ຍາມໃດກໍຕົວະຕະຫຼອດ ບາງເທື່ອວ່າຝົນຕົກເພິ່ນວ່າ. ແຕ່ຂ້ອຍໂທຫາໝູ່ຂ້ອຍ ເພາະວ່າບໍ່ໄດ້ມີ ຝົນບໍ່ໄດ້ຕົກ. ເອົາແລ້ວບາດນີ້ ໝູ່ມັນມີໃນບ້ານບັດນີ້ເນາະ. ຕົວະບໍ່ເປັນແລ້ວບາດນີ້. ຕົວະບໍ່ເປັນ. ປານຫັ້ນເພິ່ນຍັງຕົວະຢູ່ໄດ໋ແຕ່ລະເທື່ອ. ຂ້ອຍບລັອກເພິ່ນກໍເທື່ອໜຶ່ງ ຈົນໜ້າໂຊມເລີຍ ເພາະວ່າບໍ່ກິນເຂົ້າບໍ່ກິນນ້ຳເພິ່ນວ່າເດ້. ອັນນັ້ນດີ ຂ້ອຍໄປບລັອກອັນນ່າຜິດ ບລັອກຖືກອັນນ່າເຟສເອື້ອຍຂ້ອຍ ແລ້ວຂ້ອຍຍົກເລີກເຟສເອື້ອຍຂ້ອຍ ແລ້ວຍົກເລີກໝົດຊະ. ຍົກເລີກການບລັອກ. ໄປບລັອກເຟສເຂົາ ໄປບລັອກຖືກເຟສຂ້ອຍ. ເອົາ ມັນຢາກເລາະເລື່ອນໜ້ອຍໜຶ່ງ. ອັນນັ້ນຍ້ອນຫຍັງ ເຂົາບອກວ່າຢ່າໄປ ຢ່າໄປ ແຮ່ງຊ້ຳເຂົາວ່າ ເອົາ ເຈົ້າໄປໂລດ ຂ້ອຍຈະຊິເປັນບ້າຍ້ອນອີກ. ຄິດໃນໃຈ ບ້າ ບໍ່ຕ້ອງມາເກັບໃສ່ໃຈນຳເບິ່ງ ຂ້ອຍຊິບລັອກເບິ່ງຈັກບາດນີ້ນະ. ເຮັດເຊັ່ນບໍ່? ຂ້ອຍບລັອກເພິ່ນໄດ້ບໍ່ 3 ເດືອນ ຂ້ອຍເປີດບັດນີ້. ໄວຂະໜາດ ເພິ່ນແຊັດມາໂທມາ. ນັ້ນ ຖືກເອົາເບີເຮັດເຊັ່ນເນາະ. ເພິ່ນຂໍເປັນເພື່ອນ ແລ້ວຂ້ອຍຮັບປຶບໂທປັບເລີຍແຫຼະ ບໍ່ໄດ້ແຊັດ ບໍ່ໄດ້ບອກຫຍັງອີກ. ໂອ້ ສະແດງວ່າບໍ່ທຳມະດາເນາະ ເລື່ອງລາວຜ່ານມາພີ່ນ້ອງເອີຍ. ແມ່ນ ມີການອັນບລັອກຄືນແບັກກັນອີກເດ້ນີ້ ກໍບໍ່ທຳມະດາເດ້ ມີບລັອກມີແບັກກັນ. ຍ້ອນຫຍັງ? ຍ້ອນເຮົາບອກໃຫ້ ຢາກໃຫ້ເປັນຄົນດີ. ແມ່ນຢູ່ ເຮົາບໍ່ດີ ແຕ່ເຮົາຢາກໃຫ້ເຂົາດີ. ເຂົາດີກວ່າເຮົາ ກໍສ່ຳວ່າເຂົາກໍແມ່ຜູ້ໜຶ່ງ. ອີກຢ່າງກໍບັດຫັ້ນໄປເລື້ອຍໆ ລັກໄປເລື້ອຍໆ ເຮົາບໍ່ໄດ້ຮູ້ໜ້າຮູ້ຫຼັງ ບັດນີ້ບັດຊົ່ວມາ ໃຜຊິຮັບພາລະກໍຄືເຮົາ. ໂອ້ ເພາະວ່າເຮົາບໍ່ມີທາງແລ່ນຢູ່ແລ້ວເດ້ ຄົບແຫຼະ. ເຖິງເຂົາຊິຊົ່ວມາ ເຂົາມາຫາເຮົາກໍຈຳເປັນ ເຈົ້າຊິປະຕິເສດວ່າບໍ່ເອົາກໍບໍ່ເປັນ ເຈົ້າຮັບປາກວ່າມັກແລ້ວເດ້. ຈຳເປັນ ລົງເຮືອນຳກັນລະເນາະ. ຮອດໃສລະ? ຮອດແລ້ວບໍ່? ອັນ ຮອດມຸກແລ້ວບໍ່? ລົງເຮືອ ຍັງບໍ່ຮອດມຸກເນາະ. ຕໍ່ສຽງ ຮອດມາໃກ້ສະຫວັນແລ້ວກັນ. ຄືມື້ນີ້ລວກໝີ່ເນາະ ມື້ນີ້ລວກໝີ່ສອງຫໍ່ມື້ນີ້. ຍັງບໍ່ໄດ້ອາບນ້ຳ ຕາຍແລ້ວ ມື້ນີ້ຂ້ອຍຊັກແຫ້ງອີກແລ້ວ. ຕິດໜີ້ອີກແລ້ວ. ວ່ານີ້ກໍຊັກແຫ້ງ ນີ້ກໍຊັກແຫ້ງອີກ. ໂອ້ຍ ມີດອກເບ້ຍໄດ້ຕິດອີກ. ຫາຍມື້ວານນີ້ ຫາຍແລ້ວຂ້ອຍກໍບໍ່ສົນອີກ. ລາວວ່າບໍ່ຕ້ອງເຂົ້າມານອນໃນ ຂ້ອຍກໍນອນຢູ່ນີ້ ບັດແລ້ວເພິ່ນໄປໂຈມມາຂ້ອຍ. ໂອ້ ໄປໂຈມມາ ໄປງໍ້ຂ້ອຍອີກບາດນີ້. ໂອ້ ເພິ່ນມາແຕ່ຫາຍ ຂ້ອຍລະໄປງໍ້ອີກບາດນີ້. ໂອ້ ບໍ່ທຳມະດາຊ້ຳ. ດຶງຂ້ອຍເຂົ້າໄປກໍຂ້ອຍບໍ່ເຂົ້າໄດ້ ໂຈມເອົາບາດນີ້. ເມຍໄປອຸ້ມເອົາເນາະ. ໂຈມກໍຫ້ວຍ ບັກໜັກໆ ມັນຊິໂຈມໄດ້ບໍ່ ແກ່ເອົາ. ປົກກະຕິຜູ້ຊາຍອຸ້ມແມ່ຍິງ ແມ່ຍິງອຸ້ມຜູ້ຊາຍ. ຂະໜາດສົ່ງຍັງເພິ່ນແກ່ໃຫ້ ກໍເຫັນວ່າ ໄກ່ກໍນອນ ຕະຫຼອດ. ເຈົ້າຄິດໃນໃຈເບິ່ງ ຊິເຮັດເຊັ່ນເບິ່ງ ເພາະວ່າເຂົາໄປນອນອີ່ຫຼີ. ໄດ້ຕູ້ບໍ່ ນັ້ນບໍ່? ຕາຍແລ້ວ ຕາຍແລ້ວ. ປັບຫົວໃຈບໍ່ໄດ້ພີ່ນ້ອງເນາະ ຕາຍຄືນ. ຕູ້ນອກແລ້ວ ຕູ້ນອກ ຊັອດແລ້ວ ຊັອດຮຽບຮ້ອຍ. ຕູ້ຫຍັງເສີຍ ມານີ້ເຊັງຕູ້. ມື້ເປັນມື້ສຸດທ້າຍເນາະ ໄປເຮືອນ ອັນ ໄປນາອັນນັ້ນເນາະ ໄປນາທີ່ວ່ານ້ອງເບີຍເຄີຍໄປ. ບັດນີ້ໄປນານ້ອງ ມັນ ບໍ່ບົວບໍ່ບັດນີ້ ຫຼືວ່າຈັ່ງໃດ? ບໍ່ ບໍ່ບົວມາເອົາ ໄປນາລາວ. ໄປໄດ້ບໍ່? ໄປນາເພິ່ນ. ມື້ຮືໄປນາບໍ່ບົວບໍ່ ຫຼືຈັ່ງໃດ? ແມ່ນ. ຖ້າວ່າແລ້ວ ແລ້ວອັນນາທີ່ເພິ່ນ ໄປແຕ່ມື້ອື່ນນີ້ແຫຼະນີ້ນະ. ອໍ ໄປແຕ່ມື້ອື່ນເນາະ ມື້ສຸດທ້າຍ. ເອົາ ບໍ່ໄດ້ໄປນາບໍ່ບົວບໍ່ສາເຈົ້າ? ບໍ່ໄດ້ໄປ ເຈົ້າວ່າໂທຫາລາວມື້ເຊົ້ານີ້ ວ່າເພິ່ນໃຫ້ໄປແລ້ວມາ ຜູ້ນີ້ວ່າຮັບໄວໆເດີ ຊິໄປແລ້ວ ຮັບສົ່ງທາງໃຫ້ ຊິໄປທາງໃດ. ຜູ້ນີ້ວ່າຮັບເອົາເຂົ້າມາເຮົາເຮືອນ. ພໍດີຜູ້ນັ້ນມາຫາແລ້ວ ເພິ່ນບໍ່ບວກກັນມາ. ແບບໄລ່ກັນມານະມື້ວານ. ໄລ່ກັນມາເນາະ. ຈັກຊິໄປທາງໃດສອງທາງ. ເອົາທີ່ຄົນມາກ່ອນນັ້ນແຫຼະ ຄັນຖ້າເຮົາປະຕິເສດບໍ່ໄດ້ ໄປ. າມນັ້ນແຫຼະ. ບົວເພິ່ນເອົາລາວໄກແລ້ວ ລາວໃຫ້ນອນພຸ້ນ. ໂອ້ ຕ້ອງໄດ້ນອນນີ້ເນາະ. ມັນ ເພິ່ນບໍ່ໃຫ້ທ່ຽວເດ້ ມັນໄກ. ໂອ້ ໄກເລີຍນະ ບ່າວບົວນີ້ ເພິ່ນວ່າ ໄດ້ຍິນເພິ່ນວ່າໄກ ໄກ. ແມ່ນລະ ໄກເຕີບ ຍາກ. ນາແລ້ວ ແລ້ວກໍຍັງເຂົ້າມາຊັ້ນນະ. ກໍຍາກເນາະ. ແມ່ນ ຍາກໜ້ອຍໜຶ່ງ ຢູ່ພີ້ມັນໄກ ເຮົາໃຄແດ່ທ່ຽວ. ໂອເຄເນາະ ພີ່ນ້ອງເນາະ ກໍຖືວ່າເພິ່ນໄປກ່ຽວເຂົ້າມື້ນີ້ ກໍຖືວ່າພາລະກິດເພິ່ນຍັງອີກມື້ໜຶ່ງວ່າຊັ້ນຊະ ພີ່ນ້ອງເນາະ. ກໍບໍ່ຮູ້ວ່າມື້ອື່ນເພິ່ນຊິໄປໃສຕໍ່ ກໍລໍຕິດຕາມ EP ຕໍ່ໄປ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ທາງໝໍນ້ອຍກະຊິໄດ້ກັບກ່ອນ ພີ່ນ້ອງເນາະ. ບາດນີ້ກະຖືວ່າລໍທາງນ້ອງອຳເພີຍເພິ່ນກ່ອນເນາະ ວ່າເພິ່ນຊິຕັດສິນຈັ່ງໃດ ພີ່ນ້ອງ. ເລື່ອງລາວນີ້ກໍໄດ້ໃຫ້ ຫຼືວ່າເພິ່ນ ໃຫ້ເພິ່ນນັ້ນຫາເງິນຫາຄຳຢູ່ພີ້ກ່ອນບໍ່ ຫຼືວ່າຈັ່ງໃດເນາະ ຫຼືວ່າໃຫ້ເພິ່ນໃຊ້ຊີວິດໄປຕາມໃຈກ່ອນ ວ່າຊັ້ນຊະ ພີ່ນ້ອງເນາະ. ກະຊິບັງຄັບຊີວິດເພິ່ນກໍບໍ່ໄດ້ ພີ່ນ້ອງເນາະ ມີແຕ່ວ່າປະໃຫ້ເພິ່ນໃຊ້ຊີວິດຕາມລຳພັງກ່ອນ. ຖ້າເຮົາໄປບັງຄັບກະບໍ່ໄດ້ເດ້ ພີ່ນ້ອງເນາະ. ຖ້າວ່າເຮົາບັງຄັບຈິດໃຈຄົນຫຼາຍ ມັນກະບໍ່ເປັນສຸກ ພີ່ນ້ອງເນາະ. ກະຕາມບຸນວາສະໜາຂອງຝ່າຍລາວຫັ້ນແຫຼະ ພີ່ນ້ອງເນາະ. ຖ້າວ່າເພິ່ນເຕີບໂຕອາດຊິຄິດໄດ້ ພີ່ນ້ອງເນາະ. ຕອນນີ້ກະເພິ່ນຍັງຢູ່ໃນໂລກອັນນັ້ນຢູ່ ພີ່ນ້ອງເນາະ ໂລກສ່ວນຕົວ ຫຼືວ່າຍັງຢາກສຳຜັດໂລກພາຍນອກ ວ່າຊັ້ນຊະ ພີ່ນ້ອງເນາະ. ກໍປະມານນີ້ແຫຼະ ເລື່ອງລາວກໍໄດ້ເນາະ. ໄປຊະ ພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.